ຄົນອຸ້ມປ່າຊ້າເນາະ. ລອງຄິດເບິ່ງເນາະ ທ່ານຜູ້ຟັງທັງຫຼາຍ, ຄົນອຸ້ມປ່າຊ້າເປັນຈັ່ງໃດ? ເລື່ອງລາວເນາະ ທີ່ໄປທີ່ມາ ຫຼາຍຄົນຍັງບໍ່ເຂົ້າໃຈວ່າຄົນອຸ້ມປ່າຊ້າອຸ້ມຈັ່ງໃດ? ປ່າຊ້າໄປອຸ້ມລ້ອນຈັ່ງໃດເນາະ? ປ່າຊ້າ ຫຼື ສຸສານນີ້ເນາະ ມັນບໍ່ແມ່ນນ້ອຍໆ ແມ່ນແຫຼະ ປ່າຊ້າມັນກໍບໍ່ນ້ອຍ ບໍ່ນ້ອຍອີ່ຫຼີ ເວົ້າຕາມຄວາມເປັນຈິງເນາະ. ເປັນຈັ່ງໃດຄົນເຮົາຄືອຸ້ມປ່າຊ້າລ້ອນຊັ້ນ? ປ່າຊ້າມັນຢູ່ໃນທ້ອງເຮົານັ້ນ ບໍ່ໄດ້ຢູ່ໃສ. ທ້ອງຂອງຄົນເຮົານີ້ເປັນປ່າຊ້າຄືກັນ. ປ່າຊ້າຫຍັງ? ປ່າຊ້າຊາກສັດເນາະ ເປັດເອີຍ ໄກ່ເອີຍເນາະ ໝູເອີຍ ງົວເອີຍ ຄວາຍເອີຍ ປູປາກຸ້ງຫອຍບາງລະນະ. ນັ້ນລະ ຄົນເຮົາກິນລົງໄປ ທ້ອງເຮົານີ້ປ່າຊ້າທັງນັ້ນລະ. ທ້ອງຄົນເຮົານີ້ເປັນທີ່ເກັບຊາກສົບຂອງສັດເນາະ. ແຕ່ວ່າໃຈນີ້ ໂອ້ ຖືກໃຈຂະໜາດໃດ ໃຈຄົນເຮົານະ ອຸ້ມປ່າຊ້າ ແຕ່ວ່າຖືກໃຈໃຫ້ມັນອຸ້ມນະ ມັນເປັນອັນນັ້ນ. ຖາມວ່າຫຼີກລ່ຽງໄດ້ບໍ່? ຊິວ່າໄດ້ກໍໄດ້ ຊິວ່າບໍ່ໄດ້ກໍບໍ່ໄດ້ເນາະ. ທຸກສິ່ງທຸກຢ່າງມັນຂຶ້ນຢູ່ທີ່ໃຈຄົນ. ບໍ່ກິນມັນຊິຕາຍ ທີ່ຈິງລະມັນກໍບໍ່ຕາຍ ຄົນເຮົາຄິດເອງວ່າມັນຊິຕາຍນະ. ຄັນບໍ່ກິນໂລດຊັ້ນ ກໍບໍ່ຕາຍ ກິນໂລດຊັ້ນກໍບໍ່ຕາຍ. ແຕ່ວ່າບຸນຄຸນໂທດມັນໃຫ້ຜົນແຕກຕ່າງກັນເນາະ. ກິນໂດຍປະຕິເສດບໍ່ໄດ້ ມັນກໍອີກເລື່ອງ. ຊື້ມາກິນຈະຄິດວ່າມັນຕາຍແລ້ວກະ ສັດທີ່ມັນຕາຍແລ້ວກິນບໍ່ເປັນບາບດອກ ເຮົາບໍ່ໄດ້ຂ້າ ມັນກໍບໍ່ແມ່ນ. ໄອ້ຜູ້ຂ້າສັດ ໂອ້ ເຮົາຂ້າເພື່ອຄ້າຂາຍ ເພື່ອການລ້ຽງຊີບ ມັນກໍບໍ່ບາບດອກ ມັນກໍຄົນລະເລື່ອງຄືກັນເນາະ. ຄວາມຈິງແລ້ວນີ້ນະ ບໍ່ມີຜູ້ກິນກໍບໍ່ມີຜູ້ຂ້າເນາະ ບໍ່ມີຜູ້ຂ້າກໍບໍ່ມີຜູ້ກິນເນາະ. ບາບບຸນຂອງຜູ້ຂ້າກັບຜູ້ກິນນີ້ພໍໆກັນ ບໍ່ແຕກຕ່າງກັນເທົ່າໃດ. ມັນເປັນເຊັ່ນນັ້ນເນາະ. ມັນເປັນເຄືອຂ່າຍໂຍງໃຍກັນ ມັນເປັນແບບຕ່ອງໂສ້ອາຫານເນາະ. ກໍຄືຄົນບາງຈຳພວກ ມີໂຈນກໍຄືມີຕຳຫຼວດເນາະ ມີຕຳຫຼວດກໍຄືມີປະຊາຊົນເນາະ ມີປະຊາຊົນກໍຄືມີພະເນາະ. ໂຈນເຮັດຜິດ ຕຳຫຼວດຈັບເນາະ ຕຳຫຼວດຢູ່ໄດ້ເພາະພາສີປະຊາຊົນເນາະ. ປະຊາຊົນຢູ່ໄດ້ ເປັນຄົນດີໄດ້ ກໍເພາະຄູບາອາຈານເນາະ ເປັນຜູ້ອົບຮົມສັ່ງສອນໃຫ້ເປັນຄົນດີເນາະ ໃຫ້ມີຈິດໃຈອ່ອນໂຍນເນາະ ໃຈບຸນສຸນທານ ຮູ້ຈັກພະຈັກເຈົ້າ ຮູ້ຈັກວັດວາອາຮາມ ສະຖານທີ່ສັກສິດຫຼາຍໆບ່ອນເນາະ. ນັ້ນລະ ປ່າຊ້າທີ່ຄົນເຮົາອຸ້ມນະ ບໍ່ແມ່ນຫຍັງດອກ ທ້ອງເຮົານະ ບໍ່ແມ່ນປ່າຊ້າຄົນເຮົາດອກ ປ່າຊ້າທີ່ມີຢູ່ໃນໂຕເຮົາກໍຄືທ້ອງເຮົາເນາະ. ເຜົາເຮົາກໍເຜົາຢູ່ນອກເດ້ ປີ້ງກໍປີ້ງຢູ່ນອກ ຕົ້ມກໍຕົ້ມຢູ່ນອກ ເອາະ ອົບ ເອາະຢູ່ນອກ ເຮັດຢູ່ນອກ. ແຕ່ວ່າມັນໄປສະສົມຢູ່ທີ່ໂຕເຮົາ ໄປຝັງຢູ່ໃນນັ້ນເນາະ. ສົບຂອງຄົນເຮົາຕາຍຝັງຢູ່ໃສ? ຝັງຢູ່ປ່າຊ້າ. ສົບຂອງຄົນເຮົາລະກາຍເປັນທາດຫຍັງ? ທາດດິນ. ອາຫານການກິນວ່າຊັ້ນ ຊາກສົບເຫຼົ່ານັ້ນ ໝູເຫັດເປັດໄກ່ ປູປາກຸ້ງຫອຍເນາະ ງົວຄວາຍຈັ່ງຊີ້ ກິນລົງໄປມັນກໍໄປລະລາຍເປັນທາດດິນ ກໍຄືເຂົ້າໄປເສີມສ້າງ ກ້າມຊີ້ນເອີຍ ເນື້ອໜັງມັງສາ ກະດູກກະດ້ຽວເອີຍເນາະ ກາຍເຮົານີ້ກໍເປັນທາດດິນຄືກັນເນາະ ແຕ່ກໍລວມໄປອີກ ມີດິນ ແລ້ວກໍມີນ້ຳ ແລ້ວກໍລົມ ແລ້ວກໍໄຟຢູ່ນຳ. ຈະຂາດທາດໃດທາດໜຶ່ງບໍ່ໄດ້ໃນສີ່ທາດນີ້ ຂາດທາດໃດທາດໜຶ່ງກໍຄືວ່າຕາຍເນາະ. ນັ້ນລະປ່າຊ້ານະ ບາງຄົນບໍ່ໄດ້ຮູ້ ບໍ່ແມ່ນບາງຄົນດອກ ຫຼາຍໆຄົນບໍ່ໄດ້ຮູ້ເນາະ ບໍ່ແມ່ນເກືອບເຄິ່ງໂລກບໍ່ຮູ້ວ່າທ້ອງຄົນເຮົານີ້ເປັນປ່າຊ້າ. ເພາະສະນັ້ນ ການຢູ່ການກິນ ການປະພຶດການປະຕິບັດເນາະ ຄົນເຮົາວ່າດີເລີດ ຄວາມຈິງລະພິຈາລະນາໃຫ້ດີ ຈະເລີດສ່ຳໃດ ເຈົ້າກໍຍັງແບກປ່າຊ້າຄືເກົ່າເນາະ. ຈະດີສ່ຳໃດກໍແບກປ່າຊ້າຄືເກົ່າ ເວັ້ນບໍ່ໄດ້ດອກ. ເຮົາເປັນມະນຸດປຸຖຸຊົນເນາະ ເປັນສາມັນຊົນ ຈະຫຼີກລ່ຽງໃນການຄ້າການກິນ ອັນນີ້ມັນກະຫຼີກລ່ຽງບໍ່ໄດ້ດອກເນາະ. ຄິດເບິ່ງຊີວິດຄົນເຮົາ ວ່າເລີດລ້ຳທຳບຸນສຸນທານຢູ່ ວ່າຕົນເອງເປັນຄົນດີທຸກລະບຽດນິ້ວ ທີ່ຈິງລະບໍ່ແມ່ນ. ມີປົມເດັ່ນກໍຕ້ອງມີປົມດ້ອຍເນາະ ອາດຈະດ້ອຍໜ້ອຍຫຼືເດັ່ນຫຼາຍ ມັນກໍເທົ່ານັ້ນ. ຄົນເຮົານະ ການບຽດບຽນຜູ້ອື່ນນີ້ ໃຈເຮົາບໍ່ຄິດຢູ່ວ່າເປັນການບຽດບຽນຜູ້ອື່ນ ແຕ່ຜູ້ທີ່ເຮົາຂ້ານີ້ຕິ ໝູເຫັດເປັດໄກ່ ມັນກໍຊິຄິດຄືກັນແຫຼະເນາະ. ມຶງຂ້າກູ ກູຈະຂ້າມຶງນະ ກູຂ້າມຶງບໍ່ໄດ້ໃນຊາດນີ້ ຊາດໜ້າກູນີ້ລະຈະຂ້າມຶງເນາະ. ບັນຫານີ້ລະ ການທຳບຸນເຮົາຈຶ່ງວ່າ ຄວນພິຈາລະນາພະຍາຍາມໃນການໂປດສັດເນາະ ຫຼືວ່າປ່ອຍສັດ ປ່ອຍສັດເອີຍ ປ່ອຍນົກບໍ ປ່ອຍປາບໍ ປ່ອຍອຽນບໍເນາະ ກໍປ່ອຍໄປ. ການທຳບຸນເອີ້ນວ່າໂປດສັດເນາະ. ເຂົ້າວັດຟັງທຳ ສ້າງບຸນສ່ວນກຸສົນ ອຸທິດສ່ວນບຸນໃຫ້ເຈົ້າກຳນາຍເວນ ປູ່ຍ່າຕາຍາຍ ຜູ້ລ່ວງລັບໄປແລ້ວເນາະ. ຢ່າຄິດວ່າຄົນເຮົາການກິນນີ້ບໍ່ມີພິດໄພຕໍ່ສຸຂະພາບຈິດນະ ບໍ່ແມ່ນເດີ ມີຫຼາຍ ຫຼາຍທີດຽວລະ ສ່ວນໃຫຍ່ເກີດມາຈາກການກິນ. ອາຫານບາງຊະນິດມັນເປັນພິດຕໍ່ຈິດວິນຍານນະ ມັນບັ່ນທອນພະລັງຂອງຈິດວິນຍານ ບັ່ນທອນພະລັງຈິດລົງໂດຍງ່າຍເນາະ. ເປັນຫຍັງຈຶ່ງວ່າຊັ້ນ? ລອງໄປຂ້າເບິ່ງສັດ ເຈົ້າກໍບາບ ກິນລົງໄປປຶບ ບາລະມີເຈົ້າກໍລົດລົງໜ້ອຍໜຶ່ງ ຈັ່ງຊີ້. ໄປຂ້າມື້ໃໝ່ມັນກໍລົດລົງໜ້ອຍໜຶ່ງ ແລ້ວເວລາໃດເຈົ້າຈະເຂົ້າວັດທຳບຸນນະ ເຈົ້າຈຶ່ງເສີມສ້າງບາລະມີໄດ້ນະ. ຂ້າໂດຍບໍ່ເຈດຕະນາບໍ ຈັ່ງຊີ້ກະ ມັນຊິວ່າໄປຄວາມຜິດພາດເນາະ ກະເກີດຈາກການຂາດຕົກບົກຜ່ອງ ທຸກສິ່ງທຸກຢ່າງ ຈະຜິດຫຼືຖືກ ຈະເຈດຕະນາບໍ່ເຈດຕະນາ ລ້ວນແລ້ວແຕ່ຈະໄດ້ຮັບຜົນກຳເນາະ ແຕ່ຈະໜັກຫຼືເບົາ ຈະໜ້ອຍຫຼືຫຼາຍກໍເທົ່ານັ້ນ. ນັ້ນລະ ຢາກໃຫ້ເຂົ້າໃຈວ່າ ຄົນອຸ້ມປ່າຊ້ານີ້ເປັນຈັ່ງໃດ? ອຸ້ມໄປອຸ້ມມາ ໃຜກໍວ່າ ໂອ້ ຄົນເຮົາດີ ຜູ້ນັ້ນສວຍງາມ ຜູ້ນັ້ນຫຼໍ່ ຜູ້ນັ້ນດີ ໃຜກໍຢ່າວ່າດີ ອຸ້ມປ່າຊ້າຄືກັນນັ້ນລະ ແມ່ນບໍ່? ມັນເປັນອັນນັ້ນ. ແຕ່ກໍບໍ່ໄດ້ໝາຍວ່າຊີວິດຄົນບໍ່ກິນສັດນີ້ຈະດີໝົດຄູ່ຄົນ ກໍບໍ່ໄດ້ໝາຍເຖິງຂັ້ນນັ້ນເນາະ. ຄົນເຮົາຢ່າໄປຫຼົງນະ ໄປຫຼົງຕົນເອງວ່າ ກູນີ້ລະຜູ້ບໍລິສຸດ ກູນີ້ລະຜູ້ເກັ່ງກ້າ ມີຄວາມສາມາດສູງ ຢ່າໄປວ່າເນາະ. ຕາບໃດຍັງມີທ້ອງ ຕາບໃດຍັງມີເຫວກົ້ນຮົ່ວຢູ່ຫັ້ນນະ ກິນມື້ນີ້ຂີ້ມື້ອື່ນ ກິນເຂົ້າໄປຕິກໆ ຕາບໃດຍັງມີ ສິ່ງນີ້ນີ້ເຈົ້າຢ່າວ່າເຈົ້າບໍລິສຸດນະ. ຂຶ້ນຊື່ວ່າທະວານທັງເກົ້າ ເປັນທະວານທີ່ປົດປ່ອຍຈຳພວກອຸດຈາລະປະຕິກູນເນາະ. ເປັນສິ່ງຖ່າຍເທຂອງສົກກະປົກອອກຈາກພາຍໃນສູ່ພາຍນອກ. ເຮົາຈຶ່ງມາຊະລ້າງຂັດສີສະຫວີວັນມັນອີກເທື່ອໜຶ່ງເນາະ. ແນວນັ້ນນະ ຄົນເຮົາ ເຮົານີ້ນະ ບໍ່ອາບຄູ່ມື້ ສະອາດຄູ່ມື້ເນາະ. ເອົ້າ ລອງຄິດເບິ່ງ ແລ້ວຂີ້ໄຄມັນເອົາມາແຕ່ໃສ? ທັງທີ່ຢູ່ຫ້ອງແອເດ້ ຂີ້ໄຄຂີ້ຝຸ່ນເອົາມາແຕ່ໃສ? ມີຄູ່ມື້ ແມ່ນຜູ້ໃດເອົາມາເຕີມໃສ່ໃຫ້? ໃຫ້ຄິດເນີ ຄົນເຮົາ ຕາບໃດທີ່ຍັງເຂົ້າໃຈ ນ້ຳລາຍບໍ່ທັນໝົດປາກ ຂີ້ໄຄບໍ່ທັນໝົດໂຕ ຢ່າຄິດວ່າຕົນເອງບໍ່ດີສຸດເນາະ. ແລ້ວທ້ອງເຮົາເດ ແມ່ນຜູ້ໃດຈົກເອົາມາປີ້ນອອກມາລ້າງເອົາມັນນະ? ເອົາສະບູສັນໄລ ເອົາບຸລົດຖູນະ ແມ່ນໃຜເຮັດ? ມັນໂສໂຄກສ່ຳໃດ? ຂຶ້ນຊື່ວ່າປ່າຊ້າ ສິ່ງປະຕິກູນ ສິ່ງທີ່ເນົ່າເໝັນ ຊາກສັດທີ່ເລະເທະເນົ່າເປື່ອຍ ແມ່ນຜູ້ໃດໄປຂັດສີສະຫວີວັນມາ? ສະອາດບໍ່ນະ? ມັນເປັນອັນນັ້ນ. ແຕ່ຮ່າງກາຍເຮົາບໍ່ສະອາດ ແຕ່ຈິດວິນຍານຂອງເຮົາ ບັດນີ້ໃຈຂອງເຮົາລະ ພະຍາຍາມທີ່ສຸດຂັດເກົາກິເລດພັນຫ້າ ຕັນຫາ 108. ຈິດບໍ່ສະອາດເກີດຈາກໂລພະ ໂທສະ ໂມຫະ ຈະລິດເນາະ. ເກີດຈາກຄວາມຕ້ອງການ ຄວາມເມົາມົວໃນສິ່ງທີ່ຕ້ອງການ. ສິ່ງໃດທີ່ເຈົ້າຄິດວ່າ ສິ່ງນີ້ກູຕ້ອງການເອົາໃຫ້ໄດ້ ກໍຕ້ອງໄດ້, ຄັນບໍ່ໄດ້ນີ້ເປັນວັກເປັນເວນນະ. ເມົາມົວເກືອກກົວກັບຄວາມຕ້ອງການ ກິເລດພັນຫ້າ ຕັນຫາ 108 ເອັນໃຫຍ່ 900 ເອັນນ້ອຍ 9000 ມັນເປັນແນວນັ້ນ. ຊີວິດຄົນເຮົາມັນບໍ່ຈົບບໍ່ສິ້ນໃນການວຽນວ່າຍຕາຍເກີດ ໃນການໝົກໝຸ່ນຢູ່ກັບອະໄວຍະມຸກ ກັບອະໄວຍະພູມນະ. ເປີດປະຕູນະລົກກໍຍ້ອນສິ່ງນີ້ລະ ຍ້ອນການບໍ່ຢັບຢັ້ງຊັ່ງໃຈນະ. ຍ້ອນຫຼົງຕົນເອງ ຄິດວ່າສ່ຳໃດສ່ຳໜຶ່ງ ເທື່ອໜຶ່ງສອງເທື່ອ ໂອ້ຍ ກູກໍເຮັດດ້ວຍໃຈບໍລິສຸດລະ ກູກໍຊິໄດ້ບຸນຮອດມື້ໃດນໍ ມື້ອື່ນມື້ຮື ເດືອນໜຶ່ງສອງເດືອນ. ປ້າ ຄັນໄດ້ຫຼາຍປານນັ້ນ ພະນີ້ຊິບໍ່ຍ້າຍໂລກໄປຢູ່ບ່ອນທີ່ມັນຮົ່ມເຢັນພຸ້ນບໍເນາະ? ພະປະຕິບັດດີ ປະຕິບັດຊອບມາທັງເຊັ່ນທັງຊາດນະ ເພິ່ນກໍຊິບໍ່ຍົກໂລກໄປເອົາໄວ້ບ່ອນທີ່ມັນຮົ່ມ ບໍ່ໃຫ້ມັນມີຕາເວັນພຸ້ນຕົວະ ບໍ່ໃຫ້ມັນມີດວງອາທິດພຸ້ນຕົວະ ມັນຈຶ່ງຊິເຢັນສະບາຍເນາະ. ຄັນຄິດວ່າ ຍິ້ມໃຫ້ຜູ້ໜຶ່ງແລ້ວມັນຊິໄດ້ບຸນຫຼາຍຮອດສາມສີ່ມື້ ປ້າ ຂ້າພະເຈົ້ານີ້ກໍຄືຊິ ໂອ້ ຊິໄດ້ໄປບ່ອນສູງເຕີບເນາະ ຄັນລະສັງຂານແລ້ວກະ. ພຸດໂທ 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 ໝົດມື້ໝົດຄືນ 24 ຊົ່ວໂມງ. ເອົ້າ ໄດ້ຫຍັງ? ເຈົ້າກໍໄດ້ບຸນ ແຕ່ຖາມເບິ່ງ ບຸນຫັ້ນຈະຊັ່ງເບິ່ງນ້ຳໜັກມັນໄດ້ເທົ່າໃດ? ມັນເປັນອັນນັ້ນ. ແລ້ວທີນີ້ພາວະນາພຸດໂທໝົດມື້ ແລ້ວໄປດ່າຜົວເຈັດຄ່ຳໜຶ່ງ ເອົ້າ ພຸດໂທໝົດ ໃຊ້ການບໍ່ໄດ້ແລ້ວ ເປັນພຸດໂທພິການແລ້ວນະ ບໍ່ມີເຫຼືອ. ຍ້ອນຫຍັງ? ໄປດ່າຜົວ ດ່າເບິ່ງແມ້ ເຈີຜົວທີ່ວ່າອັນ ຕອນທີ່ມັນອາລົມສູນສຽວເນາະ ຜົວດ່າ ຜົວປ້ອຍ ຜົວສາບ ຜົວແຊ່ງ. ຄົນເຮົາມັນເປັນອັນນັ້ນໃນປັດຈຸບັນນີ້ ຂາດສິນລະທຳ ຂາດສຳມາທິດຖິນະ ມີແຕ່ທິດຖິມານະ ເມຍດ່າ ຜົວປ້ອຍນະ ມັນເປັນອັນນັ້ນ. ທີນີ້ລອງຄິດເບິ່ງ ໄອ້ຄຳທີ່ເຈົ້າດ່າຄຳໜຶ່ງນີ້ ເຂົາສາບເຂົາແຊ່ງເຈົ້າຮອດເຈັດຊົ່ວໂຄດພຸ້ນ ບຸນພຸດໂທໝົດມື້ ໄປເຫຼືອອີ່ຫຍັງ? ອັນຄຳດ່າຂອງເຂົາມັນໜັກກວ່າພຸດໂທໝົດມື້ແມ່ນ ເຈັດຊົ່ວໂຄດພຸ້ນນະ. ເຈົ້າຊິໄປເຫຼືອອີ່ຫຍັງບຸນ? ຢ່າຄິດວ່າທຳບຸນລະບາບ ທຳບຸນປົກປິດ ຫຼືວ່າທຳບຸນ ແລກບາບນະ ຢ່າໄປຄິດນະວ່າຈະເຮັດໄດ້ນະ. ຄົນເຮົາລະນະ ຄົນທີ່ຈະກັບໂຕໄດ້ລະນະ ເຂົາເປັນຄົນດີລະບໍ່ກ້າວ່າ ບໍ່ກ້າດ່າ ອັນນັ້ນ ຢ້ານມັນເປັນບາບ ຢ້ານເປັນທຸກ ອັນນັ້ນລະຄົນທີ່ຈະກັບໂຕໄດ້ ບໍ່ກ້າເຮັດ ບໍ່ກ້າໄປ ຮູ້ຈັກຄິດ. ບາງຄົນກໍວ່າເຮັດຜິດ ໂອ້ ຢ້ານຄົນອື່ນພາໄປນັ້ນໄປນີ້ ໄປຫາປູຫາປາ ໂອ້ ຢ້ານບາບ. ແລ້ວເວລາເຮັດໃຫ້ຜູ້ອື່ນເດ ມັນບໍ່ຢ້ານບາບ ມັນຮູ້ຢູ່ແລ້ວລະວ່າມັນເປັນກຳນະ ແຕ່ເວລາເຮັດໃຫ້ຜູ້ອື່ນ ທຳລາຍຜູ້ອື່ນ ມັນຄືເຮັດໄດ້ນະ. ຫຼືວ່າມີຫົວໃຈສອງໜ່ວຍບໍ? ຄົນເຮົາມັນເປັນແນວນັ້ນ. ສິ່ງທີ່ເຮົາເຮັດເຮົາທຳ ເຮົາຄິດວ່າບໍ່ເປັນບາບ ສ່ວນໃຫຍ່ແລ້ວລະເປັນກຳ. ເປັນກຳ. ກຳຫຍັງ? ກຳຈາກການປະພຶດ ຈາກການກະທຳ. ກຳຈາກໃຈທີ່ຕ້ອງການ, ກຳເກີດຈາກແນວຄິດທີ່ໃຝ່ຝັນ ຄົ້ນຫາສິ່ງນັ້ນ. ອັນນີ້ເຈົ້າໄດ້ກຳເຕັມແບບ ເຕັມຮູບເຕັມນາມ ໄດ້ເຕັມສະຕຣີມເລີຍລະ. ຄັນວ່າແນວຄິດຄິດ ແຕ່ໃຈເຈົ້າບໍ່ໄປ ກາຍເຈົ້າບໍ່ປະພຶດ ມັນກະໄດ້ຢູ່ໜ້ອຍໜຶ່ງ ກໍບໍ່ໄດ້ຫຼາຍເນາະ. ແຕ່ຖ້າວ່າແນວຄິດຄິດ ໃຈນີ້ໄປນຳມັນ ກາຍນີ້ເຮັດອີກ ໄດ້ກຳສົມບູນແບບເນາະ. ແລ້ວທີນີ້ ລອງຄິດເບິ່ງວ່າ ການທີ່ເຮົາຂ້າໄກ່ໂຕໜຶ່ງ ໄກ່ບໍ່ມີຈິດວິນຍານບໍ? ມີຄືກັນນະ ມີໄດ໋ ຢ່າວ່າບໍ່ມີນະ. ເປັນຫຍັງບໍ່ບາບຫຼາຍຄືຂ້າຄົນນະ? ໄກ່ບາງໂຕມີສາມັນສຳນຶກຄືກັນເນາະ. ເຮົາເກີດມານີ້ ໂອ້ ເຮົາໄດ້ກິນຢູ່ກິນດີ ມື້ນີ້ມື້ໜ້າເຮົາກໍເປັນອາຫານຂອງມະນຸດຄືເກົ່າ. ຢ່າວ່າໄກ່ບໍ່ມີສະໝອງນະ ໄກ່ບໍ່ມີມັນສຳນຶກນະ. ມັນເປັນແນວນັ້ນ. ເຂົາທຳໃຈຢູ່ແລ້ວ. ຍ້ອນຫຍັງ? ເຂົາເປັນໄກ່ ເຂົາກໍຢາກເປັນສັດທີ່ປະເສີດ ເຂົາກໍຕ້ອງທຳໃຈນະ ປ່ອຍວາງ. ຄັນບໍ່ນີ້ ໂອ້ ຄົນເຮົານີ້ກິນເປັດກິນໄກ່ ໝູໝາ ງົວຄວາຍ ປູປາກຸ້ງຫອຍ ໄປເກັບຫອຍເບິ່ງດູ ຊີວິດຫອຍ ຄົນເຮົາກິນອີ່ມຄາບໜຶ່ງຈັກໂຕ? ເປັນຮ້ອຍ ຄາບດຽວເປັນຮ້ອຍ ແມ່ນບໍ່? ຄົນເຮົາ ຫຼາຍຄົນຍັງຄິດເຂົ້າຂ້າງຕົນເອງຢູ່ເດີ ວ່າການຢູ່ການກິນນະ ບໍ່ເປັນບາບ ເຮົາໄປຊື້ເຂົາມາກິນ ເຂົາເປັນຜູ້ຂ້າ ເຮົາບໍ່ໄດ້ຂ້າ. ເອົ້າ ເຈົ້າເປັນຜູ້ຊື້ເນາະ ເຂົາກໍຕ້ອງເດົາອອກ ຜູ້ຂ້າກໍຕ້ອງເດົາອອກວ່າຜູ້ຊື້ຕ້ອງຊື້ຫຍັງເນາະ ມັນກໍເປັນແນວນັ້ນ. ຊີ້ນອີ່ຫຍັງມັນຊິແຊບ ມັນກໍຂ້າເອົາມາຂາຍແລ້ວໄປ ຜູ້ມັນຢາກໄດ້ເງິນ ຜູ້ມັນຢາກຂາຍເນາະ. ເຈົ້າກໍຮູ້ວ່າອັນນີ້ມັນແຊບ ໂອ້ ກໍຊື້ກິນຊັ້ນລະວ່າ ແມ່ນບໍ່ລະ? ແນ ມັນເປັນແນວນັ້ນ. ຊີວິດຂອງຄົນເຮົານີ້ ສ່ວນໃຫຍ່ນີ້ປະໝາດໃນການດຳລົງຊີບ ປະໝາດໃນການປະພຶດການປະຕິບັດຕົນເອງເນາະ. ປະໝາດເປັນການເຍາະເຍີ້ຍທ້າທາຍເຈົ້າກຳນາຍເວນນະ. ຄິດວ່າຕົນເອງເຮັດປະລັອກປັອກແປັກສ່ຳໃດສ່ຳໜຶ່ງ ແລ້ວວ່າຕົນເອງດີນະ. ບາງຄົນນີ້ເອົາດີໃສ່ຕົວ ເອົາຊົ່ວໃສ່ຜູ້ອື່ນນະ. ກິນແລ້ວ ທັງທີ່ວ່າຕົນເອງກໍຢາກກິນນະ ບັດເວລາເຂົາມາເວົ້າໃຫ້ວ່າ ບໍ່ຄວນກິນອັນນີ້ອັນນັ້ນ ນີ້ຜູ້ນັ້ນຜູ້ນີ້ມາບັງຄັບໃຫ້ກິນ ຜູ້ໃດມັນວ່າ ມັນບໍ່ຍອມຮັບ ບໍ່ຍອມເສຍປຽບນະ ຄົນບາງປະເພດນະ. ມັນເປັນເຊັ່ນນັ້ນ. ແຕ່ລະມື້ທຸກຄົນມີການທຳບຸນ ແລ້ວກໍມີການທຳກຳປະປົນກັນໄປ ແຕ່ລະຄົນ. ຢ່າຄິດວ່າຕົນເອງຢູ່ຊື່ໆນີ້ບໍ່ໄດ້ທຳກຳ ພຽງແຕ່ກິນເປັດກິນໄກ່ຊີ້ນໝູໝາ ເຈົ້າກໍໄດ້ທຳກຳແລ້ວນະ. ການທີ່ເຈົ້າລະກຳຢູ່ຊື່ໆ ເວລາເຈົ້າເຮັດວຽກຫັ້ນນະ ລີ້ນເຈົ້າເຮັດອີ່ຫຍັງ? ຫົວໃຈເຈົ້າເຮັດອີ່ຫຍັງ? ນະ. ພຸດໂທ ພຸດໂທກໍໄດ້, ທຸກເກີດຂຶ້ນຕັ້ງຢູ່ດັບໄປກໍໄດ້, ບໍ່ເປັນຫຍັງ, ລີ້ນບໍ່ຂາດດອກ. ຄັນຊິເຮັດເອົາບຸນແທ້ໆເນາະ, ຢູ່ຊື່ໆນີ້ ຢ່າໄປຄິດກະວົນກະວາຍ, ຢ່າໄປຄິດ ກູຊິຂ້າຜູ້ນັ້ນ ວ່າຜູ້ນີ້, ກູຊິເອົາ ອັນນ່າ ອີ່ຫຍັງໄປເຮັດໃສ່ຜູ້ນັ້ນຜູ້ນີ້. ຄັນເຂົາບໍ່ຜິດຕໍ່ຕົນເອງ, ຄັນເຂົາບໍ່ໄດ້ອາຄາດບາດໝາງຕົນເອງ, ບໍ່ຈຳເປັນຕ້ອງຄິດແກ້ໄຂ, ບໍ່ຈຳເປັນຕ້ອງເອົາຊະນະໃຜ, ເອົາຊະນະໃຈຕົນເອງມັນດີທີ່ສຸດນະ. ຄັນເຂົາມາຮຸກຮານຕົນເອງກ່ອນ, ໄອ້ແນວຄິດທີ່ຈະແກ້ໄຂນີ້ມັນເລື່ອງທຳມະດາເນາະ. ເປັນການປ້ອງກັນຕົວເອງບໍ ເປັນການແກ້ໄຂບໍ ຈັ່ງຊີ້ເນາະ, ເພື່ອຍຸຕິຫັ້ນນະ. ຢ່າໄປແກ້ໄຂເຂົາ, ນອນຫຼັບຢູ່ຊື່ໆ ເອົາມີດໄປຟັນຫົວເຂົາ ມັນບໍ່ຖືກ. ດັ່ງນັ້ນນະ ຄົນຈ້າ ຄົນໂງ່ນະ ຄົນອວດເກັ່ງ. ເຈົ້າຂ້າຜູ້ນັ້ນຕາຍຄົງ ຍາດຕິພີ່ນ້ອງພັກພວກເພື່ອນຝູງຂອງເຂົາ ບັດນັ້ນລະ ໃຜຊິຕາຍແທ້ລະບັດນີ້? ເຈົ້າລວຍເຈົ້າກໍຕາຍ, ເຈົ້າທຸກເຈົ້າກໍຕາຍ, ເຈົ້າເຈັບປ່ວຍອີ່ຫຍັງເຈົ້າກໍຕາຍໝົດ. ຊີວິດຂອງຄົນເຮົາມີເກີດຕ້ອງມີຕາຍເນາະ, ມີສຸກຕ້ອງມີທຸກ, ມີຮ້ອນຕ້ອງມີເຢັນ, ມີສົມຫວັງຕ້ອງຜິດຫວັງ, ມີມືດຕ້ອງມີສະຫວ່າງ. ມີສຳເລັດກໍລົ້ມເຫຼວ, ມີພົບຕ້ອງມີຈາກ. ທຸກສິ່ງທຸກຢ່າງມັນບໍ່ແນ່ນອນ, ມັນເປັນອະນິດຈັງ ທຸກຂັງ ອະນັດຕາຕາ, ວຽນວ່າຍຕາຍເກີດຢູ່ຫັ້ນແຫຼະ. ມັນເປັນຂໍ້ສົມມຸດຖານເນາະ, ມັນບໍ່ມີອີ່ຫຍັງເປັນໂຕເປັນຕົນ, ບໍ່ມີອີ່ຫຍັງເປັນຫຼັກເປັນແຫຼ່ງດອກ. ມັນເປັນພຽງຮູບເງົາ, ມັນເປັນພຽງຈິດສຳນຶກເນາະ. ຄືຄົນນີ້ເຮົາກໍຍັງບໍ່ຮູ້ໃດ໋ ຄັນມາຄິດດີໆວ່າ ເອົ້າ ຄົນນີ້ແມ່ນຫຍັງ? ມາແຕ່ໃສຄົນນີ້? ອີ່ຫຍັງເຂົາເອີ້ນວ່າຄົນນະ? ຂຶ້ນຊື່ວ່າຄົນນີ້ເປັນຄຳແທນນາມເທົ່ານັ້ນເນາະ, ເປັນຊື່ແທນໂຕບຸກຄົນ, ແທນໂຕຕົນບາງສິ່ງບາງຢ່າງໃນຊົ່ວຄາວເນາະ ແມ່ນບໍ່? ໄອ້ທີ່ຈິງນີ້ຄົນເອົາມາແຕ່ໃສ? ໃນພະພຸດທະເຈົ້າເພິ່ນວ່າ ຄົນນີ້ປະກອບດ້ວຍທາດສີ່ ຄືດິນ ນ້ຳ ລົມ ໄຟເນາະ. ແລ້ວຄືບໍ່ເອີ້ນອັນດິນ ນ້ຳ ລົມ ໄຟມາແລ້ວ ຂຶ້ນຊື່ວ່າຄົນ ເປັນຄຳແທນນາມຊື່ໆ ແຕ່ໂຕຕົນທີ່ແທ້ຈິງລະໃຜກໍບໍ່ຮູ້ຄືກັນເນາະ. ຈັກມັນອອກມາແຕ່ໃສ, ຈັກຜູ້ໃດເປັນຜູ້ສ້າງເນາະ. ຢ່າຄິດວ່າຜູ້ໜຶ່ງສາມາດປະສູດລູກໄດ້ ຫຼືວ່າຖືພາລູກໄດ້, ຢ່າຄິດວ່າຜູ້ທີສອງເຮັດໄດ້ຄືກັນນະ. ບາງຄົນບໍ່ມີລູກຕະຫຼອດຊີວິດກໍມີລະ. ເອົາ ເປັນຫຍັງເຂົາ ກໍຄືວ່າມີອະໄວຍະວະຮ່າງກາຍເທົ່າທຽມກັນ ຄືກັນ ແລ້ວເປັນຫຍັງຄືບໍ່ມີແດ່? ແລ້ວມັນແຕກຕ່າງກັນຈຸດໃດ? ບຸບພະກຳເນາະ. ຕ່າງຄົນຕ່າງເກີດ, ຕ່າງຄົນຕ່າງກຳ, ຕ່າງຄົນຕ່າງວາລະ, ຕ່າງຄົນຕ່າງເວລາ, ຕ່າງຄົນຕ່າງສະຖານທີ່ເນາະ. ຫົວໃຈສີແດງຄືກັນ ແຕ່ຄວາມຮູ້ສຶກບໍ່ຄືກັນເນາະ. ໜ້າຕາບອກວ່າຄືກັນ, ຜິວຂາວຄືກັນ, ແຕ່ການກັບປະພຶດ ການປະຕິບັດບໍ່ຄືກັນເນາະ, ການທຳບຸນບໍ່ຄືກັນນະ. ຄົນເຮົາ ຄຳເວົ້າຄຳຈາ ຊື່ສຽງຮຽງນາມບໍ່ຄືກັນ. ຢ່າຄິດວ່າຄົນເຮົາເກີດມາເປັນມະນຸດແລ້ວມະນຸດຄືກັນໝົດ, ບໍ່ແມ່ນເດີ. ອັນນີ້ເວົ້າໃຫ້ຟັງ ໃຫ້ຮູ້ວ່າປ່າຊ້າ ຄົນອຸ້ມປ່າຊ້າມັນເປັນຈັ່ງໃດ? ມັນກໍເປັນຈັ່ງນີ້ລະເນາະ, ອຸ້ມໄປອຸ້ມມາຢູ່ຫັ້ນແຫຼະ, ແບກໄປແບກມາຢູ່ຫັ້ນແຫຼະ, ທຸກອະເວທະນາຢູ່ຫັ້ນແຫຼະ. ບໍ່ອຸ້ມມັນກໍຢູ່ບໍ່ໄດ້, ເຮັດຈັ່ງໃດ? ຫຼືແມ່ນຜູ້ໃດຊິເອົາໄປຝາກບ່ອນອື່ນຮູ້? ຕັດເອົາທ້ອງໄປຝາກບ່ອນອື່ນ, ເວລາກິນລົງໄປຊິໄປຢູ່ບ່ອນອື່ນບາດນີ້. ເປັນໄປບໍ່ໄດ້ຄືກັນເນາະ. ລອງຄິດເບິ່ງ, ຈຳເປັນຫັ້ນນະ, ນັ້ນກໍຄືພາລະຊະນິດໜຶ່ງ. ວາງກໍວາງບໍ່ໄດ້, ປ່ອຍກໍປ່ອຍບໍ່ໄດ້, ຕ້ອງໄດ້ທຳໃຈຍອມຮັບມັນ. ສິ່ງທີ່ເຮົາວາງບໍ່ໄດ້ ເຮົາກໍຕ້ອງທຳໃຈນະ. ຄືຄວາມທຸກຄວາມຈົນ ຄືເວນຄືກຳເຂົ້າມາປຶບ, ຄວາມເຈັບເປັນເອັນອຸ່ນ, ເຮົາຊິວາງປຶບແລ້ວມັນຊິເຊົາເຈັບເຊົາເປັນເນາະ, ມັນກໍເປັນໄປບໍ່ໄດ້. ເພາະສະນັ້ນເຮົາຕ້ອງທຳໃຈຍອມຮັບເນາະ, ຕຽມໂຕຕຽມໃຈໄວ້ໃຫ້ດີ. ສຳຄັນທີ່ສຸດກໍຄືວ່າຈິດໃຈຢ່າໃຫ້ມັນເສົ້າໝອງເນາະ, ໃຫ້ມັນມີຄວາມເດັດດ່ຽວ ແຂງແກ່ນທົນທານ ສະເໝີຕົ້ນສະເໝີປາຍນະ. ພະຍາດນັ້ນມັນຈຶ່ງຈະບໍ່ຮຸກຮານໄດ້ງ່າຍ, ຈະເປັນພະລັງງານຊະນິດໜຶ່ງສາມາດຕ້ານພະຍາດໄດ້ໃນສ່ວນໃດສ່ວນໜຶ່ງເນາະ. ຢ່າງໜ້ອຍກໍມີຮອຍຍິ້ມໄດ້ເນາະ, ບໍ່ໄດ້ເກງກົວ, ບໍ່ໄດ້ອາທອນຕໍ່ພະຍາດໂລຄາພະຍາທິເນາະ, ບໍ່ໄດ້ຫວາດກົວເກີນເຫດແລະຜົນ, ມີສະຕິສະເໝີຕົ້ນສະເໝີປາຍ, ນັ້ນລະດີ. ນັ້ນຄືການທຳໃຈ, ຄືການຕັ້ງຮັບເນາະ. ຢ່າງໜ້ອຍເຮົາເຮັດຫຍັງໃຫ້ພະຍາດບໍ່ໄດ້. ຄືບາງຄົນກິນຢາ, ຢາຊະນິດນີ້ມັນດີ, ມັນລາຄາແພງ, ມາແຕ່ປະເທດນັ້ນປະເທດນີ້ເນາະ. ອັນນີ້ກໍບໍ່ໄດ້ດູຖູກເລື່ອງຢານະ, ເວົ້າຕົງໆເລີຍນະ. ບໍ່ໄດ້ປໍລະປັກກັບເລື່ອງຢູກເລື່ອງຢານະ. ແຕ່ເປັນຫຍັງບາງຄົນກິນຄືບໍ່ເຊົາ? ບາງຄົນກິນຄືວ່າເຊົາຊັ້ນນະ. ກຳ, ກຳໜ້ອຍກຳຫຼາຍ, ອັນນັ້ນກໍສ່ວນໜຶ່ງ. ແລ້ວອີກຢ່າງໜຶ່ງ, ບາງຄົນນີ້ຈະມີທາດຂົມ, ບາງຄົນຈະມີທາດຫວານ, ບາງຄົນຈະມີທາດສົ້ມເນາະ. ທາດຂອງຄົນເຮົາບໍ່ຄືກັນ. ບາງຄົນມັກຂົມມັນຈະຕ້ານພະຍາດໄດ້ດີ, ບາງຄົນມັກຫວານມັນຈະຕ້ານພະຍາດໄດ້ຍາກ, ບາງຄົນມັກສົ້ມມັນກິນຢາມັນບໍ່ຄ່ອຍຖືກເນາະ. ບັນຫາຂອງມັນ ແຕ່ຊິໄປໂທດເຈົ້າຂອງຢາມັນກໍບໍ່ຖືກເດ້. ເຮົາຈຶ່ງວ່າຢູກຢານີ້ ເລື່ອງສຳຄັນກໍສຳຄັນເນາະ, ແຕ່ວ່າການທຳບຸນລະບາບນີ້ ມັນກໍເປັນການສຳຄັນຊະນິດໜຶ່ງທີ່ຄົນເຮົານີ້ບໍ່ຄວນປ່ອຍປະລະເລີຍ, ບໍ່ຄວນລະເວັ້ນເນາະ. ຄວນພິຈາລະນາ, ຄວນພິຈາລະນາເນາະ, ພະຍາຍາມ ໄອ້ຫຼີກອຸປະສັກຫັ້ນນະ ຍັງພໍທຳໃຈໄດ້ໜ້ອຍໜຶ່ງເນາະ, ບໍ່ໄດ້ທຳໃຈໄດ້ຫຼາຍເດ້. ການຫຼີກອຸປະສັກນີ້ມັນເປັນຄົນຂີ້ຂາດຕາຂາວເດ້, ຢ້ານເນາະ, ເປັນການໜີຄວາມຈິງເນາະ, ຫຼີກລ່ຽງຄວາມຈິງ, ປະເຊີນຄວາມຈິງບໍ່ໄດ້ເນາະ. ມັນຈຶ່ງກາຍເປັນຄົນກະຈອກງອກງ່ອຍໂດຍປະລິນຍາເນາະ. ເພາະສະນັ້ນ ການຫຼີກລ່ຽງໃນການທຳບຸນນີ້ ເວົ້າເຖິງວ່າຊີວິດຂອງເຈົ້ານີ້ເຄິ່ງໜຶ່ງບໍ່ມີເຫຼືອ. ຍ້ອນຫຍັງ? ການຫຼີກລ່ຽງທຳບຸນນີ້ ມັນເຮັດໃຫ້ຈິດວິນຍານຂອງເຈົ້າບໍ່ເຕີບໂຕ, ມັນເຮັດໃຫ້ຈິດວິນຍານຂອງເຈົ້າເປັນເດັກນ້ອຍຕະຫຼອດ ສະເໝີຕົ້ນສະເໝີປາຍ, ບໍ່ມີເຫດບໍ່ມີຜົນ, ຂາດສິນລະທຳ, ມີແຕ່ຄວາມອະຍຸຕິທຳ, ມີແຕ່ຄວາມໂມໂຫໂທໂສນະ, ຄວາມຕ້ອງການ, ໄຟແຄ້ນ, ໄຟນະລົກນະ, ໄຟວັນໄລກັນ ກັດກ່ອນກິນຫົວໃຈຂອງເຈົ້າ. ມີຄົນອື່ນເວົ້າໃຫ້ເຈົ້າໜ້ອຍໜຶ່ງ ຜິດຖືກບໍ່ສົນໃຈ, ເອົາແຕ່ດ້ານດຽວນະ, ຢືນກະຕ່າຍທ່າດຽວ, ຖຽງກະຖຽງຫົວຊົນຝາ, ບໍ່ຍອມຮັບໃນການປະພຶດການປະຕິບັດຂອງເຈົ້າ. ອັນນີ້ລະ ຄົນຫຼີກລ່ຽງໃນການທຳບຸນ, ບາງຄັ້ງບາງຄາທຳບຸນກໍທຳເອົາໜ້າເນາະ, ເປັນຄົນປະເພດທີ່ວ່າ ມານຢູ່ໃນຮ່າງກາຍຂອງເທບພະບຸດ. ຄົນບາງຈຳພວກມັນທຸກມັນຈົນ ມັນຂີ້ໄລ່ແຕ່ເຂົ້າວັດຟັງທຳຄູ່ມື້ຄູ່ມື້ເນາະ, ຕັກບາດຢາດນ້ຳຄູ່ມື້ຄູ່ມື້. ອັນນັ້ນລະເຂົາເອີ້ນວ່າເທບພະບຸດຢູ່ໃນຮ່າງມານ. ຊາດກ່ອນເຂົາອາດຈະທຳບຸນມາບໍ່ດີ, ແຕ່ຊາດນີ້ເຂົາເລີ່ມຕັ້ງໜ້າຕັ້ງຕາເຮັດບຸນສຸນທານ. ຢ່າໄປດູຖູກເດີຄົນປະເພດນີ້, ຄັນມັນໄດ້ເຮັດລະນະ ບໍ່ຖຽງນະ. ບາງຄົນເຮັດປາກໃຈ ເຮັດເອົາແທ້ເອົາວ່າ, ໜ້າຕາມັນຂີ້ຮ້າຍ ມັນກໍຢາກມີສະເໜ່ເນາະ. ມັນໄປສັນຍະກຳຄືຄົນອື່ນນະ ມັນບໍ່ມີເງິນນະ ມັນກໍຕ້ອງໄດ້ເຮັດ. ເປັນຄົນໃຈບຸນສຸນທານ, ເປັນຄົນມີເມດຕາກະລຸນາເນາະ, ເປັນຄົນເຫຼື້ອມໃສສັດທາພະພຸດທະສາສະໜາ, ບູລະນະປະຕິສັງຂອນວັດວາອາຮາມໃຫ້ຈະເລີນຮຸ່ງເຮືອງຍິ່ງຂຶ້ນ. ຢ່າງໜ້ອຍຕົນເອງກໍເປັນຄົນຜູ້ໜຶ່ງວ່າຊັ້ນຊະ ທີ່ເປັນຄົນຈິດໃຈດີ, ເມດຕາໂອບເອື້ອອາລີເນາະ, ມີສ່ວນຮ່ວມຢູ່ໃນພຸດທະບໍລິສັດການສັດທາເຫຼື້ອມໃສພະພຸດທະສາສະໜາເນາະ. ຄົນເຮົາຢູ່ຊື່ໆ ຢ່າໄປວ່າຈັ່ງຊັ້ນຈັ່ງຊີ້, ຢ່າໄປຕັດສະຫຼຸຜູ້ນັ້ນຜູ້ນີ້. ຂໍ້ສົງໄສມັນເປັນນິວອນນະ, ສົງໄສນັ້ນສົງໄສນີ້, ສົງໄສຈັ່ງຊັ້ນຈັ່ງຊີ້, ມັນເປັນນິວອນ. ສົງໄສບໍ່ຖືກຂຶ້ນມາລະມັນຫຍຸ້ງມັນຍາກ, ກູຄິດຜິດ, ມັນຫາເລື່ອງຫາລາວແກ້ໄຂກັນໄປຍາວນານເນາະ. ເພາະສະນັ້ນ ໄອ້ການສົງໄສ ຂີ້ສົງໄສນີ້ກໍບໍ່ຄ່ອຍດີປານໃດ. ມື້ນີ້ສົງໄສ ມື້ໜ້າສົງໄສ, ຫຼາຍໆເທື່ອສົງໄສລະມັນເປັນນິວອນ, ນິວອນລະກໍ່ໂຕຂຶ້ນມາ ມັນຈະເປັນເລື່ອງເປັນລາວຂຶ້ນມາ, ມັນຈະເປັນບຸບພະກຳ ເປັນກຳໃຫຍ່ກຳໂຕຂຶ້ນມາ ລະໄປໃສກໍບໍ່ໄດ້, ມັນຊັກກະເຍີເນາະ. ມັນເປັນນິວອນ ມັນເປັນໂຕຖ່ວງ ມັນເປັນນ້ຳໜັກ ມັນບໍ່ຕ່າງກັບບົວບໍ່ພົ້ນຕົມເນາະ. ມັນເປັນແນວນັ້ນ. ກິນເຂົ້າກິນນ້ຳກິນອີ່ຫຍັງຄືກັນ ກິນບໍ່ສຳລວມ ກິນບໍ່ນີ້ກໍເປັນທິດຖິສິນນິນທາ ເປັນຂີ້ປາກຂອງໄທບ້ານໄທເມືອງ ບັດທຸກອົກໜັກໃຈເສຍໃຈມາແມ່ນຜູ້ໃດ ແມ່ນຕົນເອງ ວ່າຜູ້ນັ້ນປາກເປັນ ຜູ້ນີ້ເວົ້າຮ້າຍ ຈັ່ງຊັ້ນ. ເຮົາຕ້ອງລະມັດລະວັງໃນການຢູ່ການກິນ ໃນການ ອັນນີ້ກໍຄືກັນ ໃນການທີ່ເຮົາຈະສ້າງປາສາດເພີ່ມຫັ້ນນະເນາະ. ພິຈາລະນາເອົາໄວ້ ອັນນີ້ນະ ການຢູ່ການກິນ ວ່າກິນແຊບ ກິນແຊບກິນນົວແລ້ວມັນດີ ລາຄາແພງແລ້ວມັນຫຼູມັນຫຼາ ບໍ່ແມ່ນ. ກິນອີ່ມແລ້ວມັນໃຫຍ່ໂຕບໍ່ ຢູ່ລອດບໍ່ ຈັ່ງຊັ້ນລະ ໃຫ້ເຂົ້າໃຈເອົາໄວ້. ກິນແລ້ວບໍ່ເປັນພິດເປັນໄພຕໍ່ຮ່າງກາຍລະ ອັນນັ້ນລະແນວກິນທີ່ດີນະ. ກິນເພື່ອຢູ່ ຢ່າກິນເພື່ອກິເລດນະ. ກິນເພື່ອກິເລດມັນບໍ່ດີປານໃດເນາະ. ຈະເຮັດໃຫ້ມີກຳໜັກເພີ່ມຊັ້ນດອກນະ. ຄືກົບຄືຂຽດກໍຄືກັນ ເຈີກົບຈຳສິນເຂົ້າກໍບາບໜັກຄືກັນກໍ ມັນເປັນອັນນັ້ນ. ສັດທຸກໂຕ ເວລານ້ຳນາບໍ່ມີນີ້ ຫອຍຄືກັນ. ນ້ຳນາບໍ່ເຂົ້າມາ ຫອຍເອົາຢູ່ນາເນາະ. ນ້ຳນາບໍ່ມີ ຫອຍ ນ້ຳມັນແຫ້ງ. ເອົ້າ ເວລາລ້າງນ້ຳເຂົ້າມາໄຖນາ ປູກເຂົ້າ ຫອຍມາແຕ່ໃສ? ມາຈາກພື້ນດິນ. ເອົາ ມັນຢູ່ໄດ້ຈັ່ງໃດ? ມັນບໍ່ມີນ້ຳ ມັນຄືບໍ່ຕາຍ? ນັ້ນລະ ຫອຍຈຳສິນ. ກົບຄືກັນ ກົບຈຳສິນ ຂຽດຈຳສິນ. ລະວັງນະ ສັດເຄິ່ງບົກເຄິ່ງນ້ຳ ສະເທີນບົກສະເທີນນ້ຳນີ້ ເປັນງູງ້ຽວຂ້ຽວຂໍຄືກັນນະ. ບໍ່ແມ່ນວ່າສັດສາບາສິ່ງ ສັດບົກສັດນ້ຳເກີດມາເປັນອາຫານຂອງຄົນທັງນັ້ນ. ຢ່າໄປຄິດແນວນັ້ນ ມັນເປັນການເຫັນແກ່ໂຕເກີນໄປເນາະ. ມັນເປັນການເຫັນແກ່ໂຕນະ. ເພາະສະນັ້ນພິຈາລະນາພະຍາຍາມເອົາ. ກໍມີແຕ່ໃຫ້ເຂົ້າໃຈຈັ່ງຊັ້ນເນາະ. ຄົນອຸ້ມປາຊ້ານະ ອຸ້ມຫຼາຍມັນກໍໜັກ. ປັກໃຈຫາແຕ່ອາຫານແຊບໆ ນົວໆ ຫາແຕ່ສັດອັນນີ້ຫຼາຍມັນກໍບໍ່ດີເນາະ ຕໍ່ສຸຂະພາບຈິດ. ເອົາ ຂໍໃຫ້ຢູ່ດີມີແຮງໝົດສູ່ຄູ່ສູ່ຄົນເນາະ. ບໍ່ໄດ້ເຈາະຈົງໃສ່ອັນນ່າແກ່ທ່ານໃດ ແລ້ວກໍບໍ່ໄດ້ເຈາະຈົງໃສ່ຜູ້ໃດຜູ້ໜຶ່ງເນາະ. ອັນນີ້ເວົ້າໃຫ້ຟັງ ເວົ້າສູ່ກັນຟັງ. ຜູ້ໃດຍັງຢູ່ໃນຖານະນັ້ນ ກໍຂໍໃຫ້ພິຈາລະນາຕົນເອງໃໝ່ເນາະ. ຈະບໍ່ໄດ້ເປັນຄຳບອກຄຳສອນ ຈະເວົ້າເລື່ອງລາວກ່າວຂານ ສິ່ງໃດດີກໍເກັບເອົາໄວ້ໃຊ້ ສິ່ງໃດບໍ່ດີກໍຖິ້ມໃສ່ໄຟ ມັນໄຫຼໃສ່ນ້ຳເນາະ. ຖ້າຜິດພາດປະການໃດກໍຂໍໂທດຂໍອະໄພມາຍັງ ນະ ທີ່ນີ້ເນາະ. ຂໍໃຫ້ສຸກໂຊກດີຈົ່ງບັງເກີດແກ່ບັນດາແຂກບັນດາທ່ານໝົດສູ່ຜູ້ສູ່ຄົນ ແກ່ທ່ານຜູ້ຟັງເນາະ.